ນີ້ເນັ້ນງານມາມີເກືອບທັງໝົດເລີຍນະຈ້າເນາະ. ແມ່ເພິ່ນເປັນສາຍພຣີມຽມ ເພິ່ນບອກວ່າລາຄາບໍ່ກ່ຽວ ແຕ່ຂໍຢ່າງດຽວໃຫ້ໄດ້ເຄື່ອງດີມີຄຸນນະພາບເນາະ. ເຊັດນີ້ແມ່ເພິ່ນຈະເລືອກເອງເນາະ ຈະເປັນຂອງລູກຄ້າອອນລາຍເດີເນາະ. ຈະໄດ້ເປັນເບາະນອນ For Baby Love ແບບນີ້ເນາະ ເຊັດໜຶ່ງເນາະ. ຕົວນີ້ຈະເປັນເບາະນອນຮັງໄຂ່ເນາະ ຈະມີໝອນໝູນເປັນໝອນຫຼຸມແບບນີ້ເນາະ ຈະໄດ້ໝອນຂ້າງສອງອັນ ໄດ້ມຸ້ງເນາະ. ຕົວນີ້ສາມາດຮູດສາຍເຂົ້າໃຫ້ເປັນຮັງໄຂ່ກວ່ານີ້ອີກກໍໄດ້ເດີ. ແລະນີ້ກໍຈະມາເລີ່ມກັນທີ່ຖົງຕີນຖົງມືໝວກເນາະ. ເຊັດນີ້ຈະເປັນງານມາມີແບບນີ້ໄປເລີຍເນາະ ສອງເຊັດເນາະ ແລະເຊັດຫົກຊິ້ນອີກເຊັດໜຶ່ງເນາະ. ເຊັດນີ້ຈະມີຖົງຕີນຖົງມື ມີຜ້າຫໍ່ໂຕ ມີໝວກ ແລ້ວກະມີໂສ້ງມີເສື້ອນະຈ້າເນາະ. ອັນນີ້ຫົກຊິ້ນໄປເລີຍເນາະ ແບບນີ້ ອັນທີ່ຈິງຄຸ້ມນະ ຈະຊື້ເປັນເຊັດແບບນີ້ເນາະ. ແລະຜ້າອ້ອມເນາະ ຜ້າອ້ອມກະໄດ້ໄປເລີຍຫົກຜືນນະຈ້າ. ຕົວນີ້ກໍເປັນງານມາມີຄືກັນເດີເນາະ. ບອກໄປເລີຍວ່າເນື້ອຜ້າໂຄດດີເລີຍນະຈ້າ ຈະຂໍບອກເນາະ. ອັນນີ້ນະ ແຮ່ງຊັກແຮ່ງນຸ້ມ ບໍ່ເປັນຂົນ ບໍ່ເປັນຂຸຍ ບໍ່ຍ້ວຍນະຈ້າທຸກຄົນເນາະ. ໃຫ້ເບິ່ງເລີຍນະ ຂະໜາດຜືນໃຫຍ່ແບບນີ້ນີ້ເລີຍນະ ໃຫ້ໄປເລີຍເນາະ ແພັກໜຶ່ງຫົກຜືນເນາະ ຮູ້ທາງໃຊ້ເນາະ. ແລະຜ້າເຊັດໜ້າສາມຜືນເນາະ ອັນນີ້ຄືກັນນະຈ້າ ນຸ້ມເນາະ ບໍ່ເປັນຂົນ ບໍ່ເປັນຂຸຍເນາະ ແຮ່ງຊັກແຮ່ງນຸ້ມເນາະ ບໍ່ຍ້ວຍນະຈ້າເນາະ. ແລະເຄື່ອງນຸ່ງເນາະ ຕົວນີ້ເພິ່ນຈະເອົາເປັນງານລິດເຕີເນາະ ເນື້ອຜ້າຈະຄ້າຍຄືມາມີນະຈ້າທຸກຄົນ. ເພິ່ນວ່າເພິ່ນມັກສີມັກລາຍມັນເນາະ ໃຫ້ໄປເລີຍສາມຊຸດເນາະ. ອັນນີ້ຈະໄດ້ເປັນແຂນສັ້ນສອງຊຸດແບບນີ້ນີ້ເລີຍເນາະ ນີ້ ແລ້ວກໍແຂນຍາວອີກຊຸດໜຶ່ງ. ແປງຮ່າງຂວດນົມເນາະ ເພິ່ນວ່າເອົາເປັນງານເນເຈີເນາະ ຕົວນີ້ຈະໝູນໄດ້ 360 ອົງສາເນາະ ແປງຄືທຳຄວາມສະອາດອອກດີນະຈ້າທຸກຄົນ. ເວລາທີ່ຄາບນົມຕິດຂວດນົມແບບນີ້ນະ ອັນນີ້ອະນາໄມງ່າຍນະຈ້າ ຂວດນົມບໍ່ບາດແນ່ນອນນະຈ້າ ແບບນີ້ເນາະ. ອັນນີ້ໃຊ້ກຸ້ມດົນ. ຜ້າຕຸ້ມຜ້າຫໍ່ໂຕເນາະ ກະໄດ້ໄປສອງຜືນແບບນີ້ ເຊັດນີ້ນະບໍ່ໄດ້ໜ້ອຍເດີທຸກຄົນເດີເນາະ. ເສື້ອຊ້ອນໃຫ້ນົມໂຕນີ້ປົດງ່າຍເນາະ ປົດແຕັບແບບນີ້ນີ້ເລີຍ. ແລະກໍຈະໄດ້ເປັນສິ້ນແມ່ສອງຜືນເນາະ ສິ້ນແມ່ທີ່ຈິງນະນຸ່ງເປືອງໆທຸກຄົນເນາະ ເພິ່ນເອົາສອງຜືນໄປກ່ອນເນາະ. ເສື້ອໜັງກຳເນາະ ອັນນີ້ກໍຈະໄດ້ຜືນໜຶ່ງ ຕົວນີ້ຈະເປັນເສື້ອແຂນຍາວເດີເນາະ. ສຳລີເນາະ ເປັນສຳລີແຜ່ນ ສຳລີແຜ່ນຈະອະນາໄມງ່າຍກວ່າເນາະ ໃຫ້ໄດ້ໄປເລີຍຖົງໜຶ່ງເນາະ. ແລ້ວກໍຈະໄດ້ນ້ຳຢາປະຜ້ານຸ້ມ ແລະກໍນ້ຳຢາຊັກຜ້າແບບນີ້ຢ່າງລະຖົງເນາະ. ອັນນີ້ຈະເປັນງານດີນີ້ເນາະ ຫອມ ຕົວນີ້ເນາະ ຫອມລະມຸນ ເປັນກິ່ນລາເວນເດີເນາະ. ຜ້າຮອງຍ່ຽວເນາະ ຖົງໜຶ່ງນະຈ້າເນາະ. ຕົວນີ້ຈະມີ 20 ຊິ້ນເນາະ ຂະໜາດໃຫຍ່ 30 ຄູນ 45 ເນາະ ສາມາດຕັດເຄິ່ງໄດ້ນະຈ້າເນາະ. ນີ້ເນາະ ເພິ່ນກໍຈະເອົາເປັນໝອນຂ້າງອັນນີ້ເນາະ ໝອນຂ້າງອັນນີ້ອັນໜຶ່ງເນາະ ເພິ່ນວ່າໜ້າຮັກດີ. ແລ້ວກໍແພມເພີດຖົງໜຶ່ງເນາະ ຕົວນີ້ຈະເປັນຂອງແລກເກີດໂດຍສະເພາະເລີຍ ຕົວນີ້ຈະເປັນລຸ້ນຕິດນະຈ້າທຸກຄົນເນາະ. ອັນນີ້ເປັນງານມາມີໂປໂກະນະຈ້າ ໃຊ້ດີເນາະ. ຜ້າປຽກເນາະ ອັນນີ້ໃຊ້ເປືອງທຸກຄົນເນາະ ມີເທົ່າໃດກໍໃຊ້ບໍ່ພໍເນາະ. ຜ້າປຽກກໍເປັນສາມແພັກເລີຍ ເປັນງານແນນນີ້ ບໍ່ມີກິ່ນ ບໍ່ມີແອລກໍຮໍນະຈ້າ ເຊັດໜ້າເຊັດກົ້ນໄດ້ເດີເນາະ. ສ່ວນເຕົ້ານົມຕົວນີ້ເພິ່ນວ່າເອົາເປັນສີຊາເນາະ ຈະເປັນງານເບບີ້ແຄເດີ. ຕົວນີ້ເຄື່ອງຫັ້ນຍັງບໍ່ຫຼາຍເດີແມ່ເດີ ຕົວນີ້ເນາະ ເປັນສອງຂວດເນາະ. ຂໍໜີບເຄື່ອງນະ ນີ້ເປັນງານໄທນະ ຈະໃຊ້ກຸ້ມດົນນະ ໜີບຜ້າອ້ອມ ໜີບຖົງຕີນຖົງມື ອັນນີ້ໃຊ້ກຸ້ມດົນເນາະ ຢູ່ຫຼັງບ້ານກະໃຊ້ເນາະອັນນີ້. ແລ້ວກໍນ້ຳຢາລ້າງຂວດນົມເນາະ ເປັນງານດີນີ້ຄືກັນເດີ. ຄຣີມອາບນ້ຳກະດີນີ້ເນາະ. ຄອດຕອນບັດເນາະ ເປັນງານຊຸບເປີມັມເນາະ ຕົວນີ້ຈະມີສອງຫົວນະຈ້າ ຕົວນີ້ກັບໜຶ່ງມີ 200 ກຣາມ. ແປ້ງດີນີ້ເນາະ ອັນໜຶ່ງ ແລ້ວກໍອ່າງອາບນ້ຳແນນນີ້ແບບນີ້ເນາະ ມີລາຍແບບນີ້ນີ້ເລີຍເນາະ. ເຊັດນີ້ຈະມີຢູ່ 30 ລາຍການເດີເນາະ ລາຄາຢູ່ທີ່ 2,999,000 ກີບ ມີ 30 ລາຍການຕາມນີ້ນີ້ເລີຍເນາະ. ຕົວນີ້ຈະເປັນງານພຣີມຽມນະຈ້າທຸກຄົນເນາະ ເນັ້ນງານພຣີມຽມ ເນັ້ນງານມາມີນະຈ້າ. ໃຜຢາກໄດ້ເຊັດໃດບອກໄດ້ເລີຍນະຈ້າເນາະ. ຖ້າຈະຊັອບເພື່ອລູກຕ້ອງ For